ວການນຳພັກລັດໄດ້ຮ່ວມກັບສະມາຄົມຫັດຖະກຳລາວ ຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໃນວັນທີ 20 ກໍລະກົດ ປີ 1955 ຫາວັນທີ 20 ກໍລະກົດ 2026 ເຊິ່ງຈັດຂຶ້ນທີ່ຕຳໜັກຜ້າໄໝລາວບູຮານ ນະຄອນຫຼວງວຽງຈັນ. ເນື່ອງໃນໂອກາດສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ຄອບຄົວການນຳພັກລັດຮ່ວມກັບສະມາຄົມຫັດຖະກຳລາວ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນທີ່ມີຄວາມໝາຍປະຫວັດສາດຂອງແມ່ຍິງລາວບັນດາເຜົ່າ ໃນວັນທີ 17 ກໍລະກົດ ທີ່ຕຳໜັກຜ້າໄໝບູຮານ. ໃຫ້ກຽດເຂົ້າຮ່ວມກ່າວເປີດພິທີໂດຍທ່ານປ້າ ນາລີ ສີສຸລິດ ພັນລະຍາປະທານປະເທດ. ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ມີທ່ານລັດຖະມົນຕີ, ບັນດາພັນລະຍາການນຳ, ສະມາຊິກສະຫະພັນແມ່ຍິງລາວ ແລະ ແຂກຖືກເຊີນເຂົ້າຮ່ວມຢ່າງຄຶກຄື້ນ. ໃນໂອກາດນີ້ ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກໍໄດ້ຫວນຄືນປະຫວັດການສ້າງຕັ້ງ ແລະ ຜົນງານອັນໂດດເດັ່ນຂອງສະຫະພັນແມ່ຍິງລາວ ທີ່ໄດ້ປະກອບສ່ວນສຳຄັນໃນການປົກປັກຮັກສາ ແລະ ການພັດທະນາປະເທດ, ພ້ອມທັງສົ່ງເສີມສິດ ແລະ ບົດບາດຂອງແມ່ຍິງລາວໃນທຸກຂົງເຂດ. ວັນທີ 20 ກໍລະກົດ ປີ 1955 ເປັນວັນປະຫວັດສາດທີ່ສຳຄັນ ທີ່ແມ່ຍິງລາວທັງປະເທດໄດ້ຮັບໄຊຊະນະ ຢູ່ພາຍໃຕ້ການຊີ້ນຳນຳພາຂອງພັກແຄວ້ນລາວໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ. ປັດຈຸບັນນີ້ພວກເຮົາກໍຖືວ່າພວກເຮົາເປັນລຸ້ນທີ່ໂຊກດີເນາະ ໄດ້ມາຢູ່ໃນລະບອບທີ່ວ່າສະຫະພັນແມ່ຍິງລາວເກີດຂຶ້ນເນາະ. ຖ້າແມ່ນສະໄໝແຕ່ກ່ອນລະຕ້ອງໄດ້ໄປຢູ່ແນວໜ້ານີ້ກໍລຳບາກຢູ່ເດ້. ແມ່ຍິງລາວເຮົານີ້ກໍແມ່ນມີບົດບາດສຳຄັນໃນການສ້າງສາປະເທດຊາດ ແລະ ກໍສ້າງສາເສດຖະກິດໃຫ້ຄອບຄົວ ແລະ ກະໃຫ້ແກ່ສັງຄົມ ຄືຄ່ອຍໆພັດທະນາ ໂດຍສະເພາະແມ່ນດ້ານຫັດຖະກຳນີ້ ແມ່ນວ່າພວກເຮົາໃຫ້ໄດ້ພັດທະນາໃຫ້ສະມາຊິກພວກເຮົາຫັ້ນຄ່ອຍໆກ້າວຂຶ້ນສູ່ເວທີສາກົນເທື່ອລະກ້າວ. ການສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ບໍ່ພຽງແຕ່ເປັນການຫວນຄືນເຖິງປະຫວັດສາດ ແລະ ຜົນງານຂອງຂະບວນການແມ່ຍິງເທົ່ານັ້ນ, ແຕ່ຍັງເປັນການສ້າງຂວັນກຳລັງໃຈໃຫ້ແມ່ຍິງລາວທຸກຄົນ ສືບຕໍ່ຍົກສູງຄວາມສາມາດ, ສາມັກຄີຮ່ວມໃຈ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ເຕີບໃຫຍ່ຢ່າງຍືນຍົງ, ເຊິ່ງພາຍໃນງານໄດ້ຮັບຊົມການສະແດງສິລະປະວັດທະນະທຳ, ການວາງສະແດງຜະລິດຕະພັນຫັດຖະກຳທີ່ອອກຈາກພູມປັນຍາຂອງເອື້ອຍນ້ອງແມ່ຍິງລາວບັນດາເຜົ່າ ແລະ ກິດຈະກຳອື່ນໆ, ເຊິ່ງສະແດງເຖິງຄວາມເອກອ້າງຄວາມສາມາດ ແລະ ຄວາມສາມັກຄີຂອງເອື້ອຍນ້ອງແມ່ຍິງລາວແຕ່ບູຮານເຖິງປັດຈຸບັນ ໃນການປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍ. ເອື້ອຍນ້ອງພວກເຮົາຫັ້ນກະຈະມີຜົນງານໃນຫຼາຍຂະແໜງເນາະ, ຜູ້ທີ່ເຮັດທັງຂະແໜງການຕ່າງໆ ກະມີຄວາມກ້າວໜ້າ ໄດ້ປະກອບການເຂົ້າໃນອົງກອນຕ່າງໆ ການຈັດຕັ້ງຕ່າງໆ ຊຶ່ງມີເອື້ອຍນ້ອງຂອງຜູ້ຍິງພວກເຮົາທີ່ເປັນຜູ້ເກັ່ງ ປະກອບສ່ວນສ້າງສາພັດທະນາປະເທດຊາດ ຄຽງບ່າຄຽງໄຫຼ່ກັບຜູ້ຊາຍ ກັບອ້າຍນ້ອງຜູ້ຊາຍໃນຫຼາຍໆຂະແໜງການ. ໃນຂະແໜງການຫັດຖະກຳນີ້ມັນແບບ ທັງເປັນອົງກອນ, ທັງເປັນການຈັດຕັ້ງ, ທັງເປັນສະມາຄົມຫັດຖະກຳ, ແຕ່ກະທັງເປັນໃນນາມສ່ວນຕົວບຸກຄົນ. ເອື້ອຍນ້ອງແມ່ຍິງລາວນີ້ ທຸກຄົນນີ້ແບບຈະຮັກແຜນແຜ, ຖືວ່າຮັກມໍລະດົກ, ຮັກວັດທະນະທຳຂອງຊາດທີ່ປູ່ຍ່າຕາຍາຍ, ທີ່ແມ່ເຖົ້າ, ແມ່ຍ່າເຂົາເຈົ້າປະໄວ້ໃຫ້, ເຊັ່ນວ່າສິ້ນເອີຍ, ແຜ່ນແພເອີຍ, ຍັງຮັກເປັນຊີວິດຈິດໃຈ. ອັນນີ້ກະອັນໜຶ່ງທີ່ວ່າເຮົາໜ້າເອກອ້າງທະນົງໃຈ, ພູມໃຈໃນວັດທະນະທຳຂອງຊາດເຮົາ. ເຈົ້າ, ອັນນີ້ກະຂໍຊົມເຊີຍ. ການຈັດງານໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສ້າງຕັ້ງສູນກາງສະຫະພັນແມ່ຍິງລາວເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການປຸກລະດົມຈິດໃຈຄວາມຮັກຊາດ, ຄວາມສາມັກຄີ ແລະ ການມີສ່ວນຮ່ວມຂອງແມ່ຍິງລາວ ໃນການສືບຕໍ່ປະຕິບັດພາລະກິດການພັດທະນາປະເທດຕາມແນວທາງຂອງພັກ ແລະ ລັດ.